ບິ່ງເດີ ຂ້ອຍຊິເຊີໄພລາວ. ໂອ້ ມືຈັບໂທລະສັບ. ລູກສາວເພິ່ນຈັກໄປທາງໃດ. ຫັ້ນເດ້. ໂອ້ ນີ້ແຫຼະພີ່ນ້ອງເອີຍ. ລາວຍັງບໍ່ຄືນໄດ້ນີ້ ຫາເປີດເພງອີກລະ. ລາວບໍ່ຈັກວ່າເຮົາມາໄດ໋ນີ້ ລາວເປີດເພງອີກ. ຮະ ເອີຍ ສາວແຕງອ່ອນ ເຮັດຫຍັງເດນີ້? ສະບາຍດີ. ສະບາຍດີ. ເຊືອບຫຼັບ. ລຸກ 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 ຂ້ອຍເຊີໄພເຈົ້າ ເຊືອບຫຼັບ ຂ້ອຍເລີຍບໍ່ຮ້ອງ. ເຫັນເຈົ້ານັ້ນຢູ່ ຖ່າຍ FC ເບິ່ງ. ອ່ອນ ດຶງຂາດມັນບໍ່? ດຶງຂາດໂລດ. ເຈົ້າບໍ່ເສຍດາຍບໍ່ຖົງຢາງ? ຢ່າມັນເນາະ. ໂດຍ. ມາຮອດແລ້ວເນາະ. ໂດຍ. ກໍຄື ແຖມໆໆ ພີ່ນ້ອງ ຊຸດນັກຮຽນມາໃຫ້ນ້ອງອ້ອຍ. ເພິ່ງເບິ່ງດູ ສາວແຕງອ່ອນ ພໍດີຢູ່ບໍ່ເຈົ້າວ່າ? ຖ້າບໍ່ພໍດີຂ້ອຍຊິໄປປ່ຽນ. ພໍດີ. ຮະ? ບໍ່ນ້ອຍໂພດບໍ່? ພໍດີ. ພໍດີ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ໂອ້ຍ ເປີດພາບຂຶ້ນມານີ້ກະມີຂອງມາເຊີໄພສາວແຕງອ່ອນ ພີ່ນ້ອງເອີຍເນາະ ກັບລູກສາວເພິ່ນຫັ້ນແຫຼະ ມາຫາກະຮອດດຽວນີ້ແຫຼະ ພີ່ນ້ອງເອີຍ. ເອົາ ກ່ອນອື່ນຕ້ອງຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ. ສະບາຍດີ FC ທຸກທ່ານ ເບິດສູ່ຜູ້ສູ່ຄົນ ທ່ານຜູ້ຊົມເນາະ. ມື້ນີ້ກໍມາທຳໜ້າທີ່ເປັນສະພານບຸນໃຫ້ທາງຜູ້ໃຈດີ ພີ່ນ້ອງເອີຍເນາະ. ທາງເພິ່ນຢູ່ຝັ່ງໄທພຸ້ນລະເນາະ ທາງແມ່ປ້າມະລິ ຜູ້ເກົ່າເຈົ້າເດີມ ຜູ້ທີ່ຊື້ເຂົ້າໃຫ້ສາວແຕງອ່ອນມື້ນັ້ນແຫຼະເນາະ. ມາເບິ່ງ ພີ່ນ້ອງເອີຍ ວ່າຊິເປັນຫຍັງແດ່. ອັນນີ້ຂະໜົມ ພີ່ນ້ອງ ຊື້ສົບໃຫຍ່ໜຶ່ງ ແລ້ວກະນີ້ ສິ່ງຂອງທີ່ລາຄາແພງເຕີບໄດ໋ນີ້ ພີ່ນ້ອງເອີຍ. ສຳຄັນທີ່ສຸດອີກ ເຮັດໃຫ້ຮັ່ງໃຫ້ມີອີກ ຄັນນັ້ນໄດ້. ໄປ ເຂົ້າໄປຫາສາວແຕງອ່ອນກ່ອນ ໄປລຸ້ນກັນວ່າຊິແມ່ນຫຍັງ. ໂອ້ ສາວແຕງອ່ອນເພິ່ນເຮັດແປນແທ້ເຮືອນຊານນີ້ເນາະ. ຫັ້ນເດ້ ເພິ່ນເສຍຫຍ້າພ້ອມເດ້. ຫັ້ນເດ້ ໂອ້ ເພິ່ນດັງໄຟ ຟືນເພິ່ນຄອນແປນເບິດເຮືອນຊານ. ໂອ້ ແປນຄັກ ແປນຄັກ ພີ່ນ້ອງເອີຍ. ວາງເພິ່ນດັງໄຟເຮັດຢູ່ເຮັດກິນໝໍ້ໜຶ່ງ. ນັ້ນເດ້ ສາວແຕງອ່ອນກຳລັງນອນ ພີ່ນ້ອງເອີຍ. ສາວແຕງອ່ອນເພິ່ນນອນຫຼັບຫູເມືອທິບ. ເບິ່ງແດ່ ເບິ່ງເດີ ຂ້ອຍຊິເຊີໄພລາວ. ໂອ້ ມືຈັບໂທລະສັບ. ລູກສາວເພິ່ນຈັກໄປທາງໃດ. ຫັ້ນເດ້ ໂອ້ ນີ້ແຫຼະ ພີ່ນ້ອງເອີຍ. ລາວຍັງບໍ່ຄືນໄດ້ນີ້ ຫາເປີດເພງອີກລະ. ລາວບໍ່ຈັກວ່າເຮົາມາໄດ໋ນີ້ ລາວເປີດເພງອີກ. ຮະ ເອີຍ ສາວແຕງອ່ອນ ເຮັດຫຍັງເດນີ້? ສະບາຍດີ. ສະບາຍດີ. ເຊືອບຫຼັບ. ລຸກ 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 ຂ້ອຍເຊີໄພເຈົ້າ ເຊືອບຫຼັບ ຂ້ອຍເລີຍບໍ່ຮ້ອງ. ເຫັນເຈົ້ານັ້ນຢູ່ ຖ່າຍ FC ເບິ່ງ. ລູກສາວໄປທາງໃດດຽວນີ້? ຮະ? ລູກສາວໄປຫຼິ້ນ. ຄືບໍ່ປູສາດແນ່ນີ້? ອຸ້ຍ ເຈົ້າອະນາໄມບໍ່? ເອົາ ປູສາດກ່ອນ. ມັນປູເປັນແນ່ນີ້. ນ້ອງອ້ອຍບໍ່ຢູ່ຕິ? ເປັນໃດວານນີ້ ຫຼືມື້ໃດ ຂ້ອຍຄືເຫັນໄດ້ຂອງກິນຂອງຢູ່ອີກແລ້ວ? ຕຸສິດ. ຮະ? ອ້າຍຕຸສິດ ອ້າຍ ຕຸສິດເອົາມາໃຫ້. ໂດຍ. ຮະ? ຕູ້ຊິດເອົາມາໃຫ້ວານ. ໄດ້ຫຍັງແດ່ນະ ເລົ່າໃຫ້ຟັງໜ່ອຍກວ່າ. ມີໄຂ່ ນ້ຳປາ. ເອີ ເຄື່ອງຄົວ. ໂດຍ. ແລ້ວອັນບໍ່ໄດ້ບໍ່ເຂົ້າ? ເພິ່ນວ່າຊິເອົາມາໃຫ້ຕຳຫຼັງເຂົ້າ. ໂອ້ ທາງເພື່ອນເພິ່ນຍັງບໍ່ໄດ້ເອົາມາ. ແຖມ ໄດ້ມາອີກແລ້ວມື້ນີ້. ດີໃຈບໍ່ບາດນີ້? ໂດຍ. ອັນນີ້ເປັນຫຍັງນີ້? ຂະໜົມເອົາໄວ້ໃຫ້ລູກກິນເດີ. ໂດຍ. ຊື້ມາສອງສົບຂະໜົມນະ. ໄປແວ່ທ່ານໝໍລາວພັດຢາກໄດ້ ກໍເລີຍໄດ້ປັນລາວ. ໂດຍ. ເຈົ້າພັດເຫັນຫຼາຍຢູ່ວານນີ້ ເຂົາຊື້ມາໃຫ້ແມ່ນບໍ່? ໂດຍ. ເອົາຫຍັງມາແກ້ບາດນີ້ ສາວແຕງອ່ອນ? ດຶງຂາດແມ່ນບໍ່? ດຶງຂາດໂລດ. ເຈົ້າບໍ່ເສຍດາຍບໍ່ຖົງຢາງ? ຢ່າມັນເນາະ. ໂດຍ. ມາຮອດແລ້ວເນາະ. ໂດຍ. ກໍຄື ແຖມ ພີ່ນ້ອງ ຊຸດນັກຮຽນມາໃຫ້ນ້ອງອ້ອຍ. ເພິ່ງເບິ່ງດູສາວແຕງອ່ອນ ພໍດີຢູ່ບໍ່ເຈົ້າວ່າ? ຖ້າບໍ່ພໍດີຂ້ອຍຊິໄປປ່ຽນ. ພໍດີ. ຮະ? ບໍ່ນ້ອຍໂພດບໍ່? ພໍດີ. ພໍດີບໍ່ເຈົ້າວ່າ? ໂດຍ. ພັບໄວ້ຈັບເຈືອ. ອັນນີ້ນີ້ເພິ່ງເບິ່ງດູນີ້ ຊິເປັນຊຸດແຂນສັ້ນເດີສາວແຕງອ່ອນ. ໂດຍ. ໂຕນີ້ນະ ພັບໄວ້ດີໆ ເອົາກອງໄວ້ກ່ອນກໍໄດ້. ນີ້ ປະໄວ້ນີ້ມັນຈະບໍ່ເປື້ອນ. ເອີ ນີ້ເບິ່ງໂຕນີ້ ໂຕນີ້ຊິເປັນຊຸດແຂນຍາວ ແຂນຍາວ ບໍ່ເພິ່ງກໍໄດ້ ມັນຊິເປື້ອນເດີ. ໂດຍ. ເສື້ອນະ ແຂນສັ້ນກັບແຂນຍາວຂ້ອຍຊື້ນະ ແລະສິ້ນບາດນີ້ ນີ້ ພໍດີບໍ່? ພໍດີ. ນີ້ ນີ້ກໍງາມ ຂ້ອຍເລືອກມາໃຫ້ແຕ່ລະອັນນະ ສິ້ນ ເບິ່ງດູ ອັນໂຕນີ້ກໍຄູ່ກັບໂຕນີ້ ເວລານ້ອງອ້ອຍນຸ່ງເກົ່າມາລະເຈົ້າຊັກຕາກໄວ້ ເພິ່ນປ່ຽນໂຕໃໝ່ໄປ. ໂດຍ. ເຂົ້າໃຈບໍ່? ເດີ. ໂດຍ. ເສື້ອກໍຄູ່ກັບໂຕນີ້ ເສື້ອໂຕນີ້ກໍຄູ່ກັບໂຕນີ້ ນີ້ ເອົາໃສ່ຖົງໄວ້ ເພາະວ່າວັນທີ 25 ເຂົ້າໂຮງຮຽນເດ້ນີ້. ໂດຍ. ມື້ນີ້ວັນທີຊາວເທົ່າໃດ? 22. 22. ເອີ 23 24 25 ອີກສາມມື້. ໂດຍ. ລູກຂ້ອຍຍັງບໍ່ໄດ້ໄດ້ຊ້ຳ. ນີ້ກໍວັນ ວັນແລກຊິ ຈັນບໍ່? ນັ້ນ ເຂົາລົງ ປຶ້ມ ແພັກໜຶ່ງອີກ ຂຽນເບິດປີກໍບໍ່ເບິດ. ໂດຍ. ເດີ ຖົງນັກຮຽນ ກາກາຕຸນ ນີ້ ໃຫ້ເພິ່ນ ຖົງອອງຄັກ ນີ້ ແລ້ວແຖມ ເກີບງາມ ຖືລົງໂຮງຮຽນນີ້. ເອົາ ພໍດີບໍ່ເຈົ້າວ່າ ຫຼືນ້ອຍໂພດ? ພໍດີ. ແລ້ວອັນນີ້ເປັນອຸປະກອນມິກສໍ ນີ້ ບັນທັດມິກສໍ ເກັບໄວ້ໃສ່ຖົງໄວ້ ປຶ້ມຄູ່ກັນຢູ່ແລ້ວນີ້. ຊຸດນັກຮຽນຂ້ອຍຊື້ມາໃຫ້ຄົບເບິດແລ້ວ ຢ່າເວົ້າວ່າບໍ່ມີຊຸດນັກຮຽນເດີບາດນີ້ ຕ້ອງໃຫ້ໄປເດີ. ໂດຍ. ເຄື່ອງຮຽນກໍມີຄົບແລ້ວ ມີແລ້ວບໍ່? ເກີບງາມແຮງແທ້ນີ້ ຍັງເບິ່ງພຸ້ນນະ ເໝາະສົມບໍ່ກັບນ້ອງອ້ອຍນີ້? ອາບນ້ຳເດີນ້ອງອ້ອຍນະ ໃສ ເພິ່ນໄປ ເສຍດາຍເພິ່ນບໍ່ມາເນາະ. ໂດຍ. ຮະ? ເພິ່ນບໍ່ໄດ້ຢູ່ ເພິ່ນບໍ່ຮູ້ຈັກວ່າ ຄັນຮູ້ຈັກເພິ່ນຢູ່ແລ້ວ. ຮູ້ຈັກຫຍັງຫັ້ນນະ? ຮູ້ຈັກວ່າຊິມາ. ອ້າວ ຂ້ອຍຄືບອກແຕ່ເຊົ້າພຸ້ນ. ບອກເພິ່ນໄປກ່ອນເດ້ ໄປນຳ. ອັນນີ້ຂະໜົມໄວ້ໃຫ້ລູກກິນ ນີ້ກໍໄດ້. ເອີ ແພງອີ່ຫຼີຊຸດນັກຮຽນເນາະ. ໂດຍ ແພງ. ມັນເປັນຂອງຜູ້ໃຫຍ່ກໍບໍ່ຈັກ ມັນໃຫຍ່ຫັ້ນເນາະ. ໂດຍ. ອັນນີ້ກະເປົາກະ ເປັນແນວໃດ ດີໃຈບໍ່ ລູກໄດ້ຮັບຂອງເຄື່ອງຮຽນນີ້? ດີໃຈ. ເກີບພ້ອມກໍເຮັດ. ເບິດຊຸດມັນແລ້ວລະ. ກໍຄືເປັນທາງແມ່ໃຈດີ ແມ່ປ້າມະລິຄືເກົ່າ. ໂດຍ. ເດີ. ໂດຍ. ເອົາ ມີແຕ່ວ່າຝາກໃຫ້ສາວແຕງອ່ອນຂອບໃຈເພິ່ນ. ຂອບໃຈເດີປ້າມະລິ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໄປທາງໃດກໍໃຫ້ປອດໄພ ໃຫ້ເບິ່ງລູກເບິ່ງຫຼານ ບໍ່ມີໃຜເບິ່ງຫຼານ ລູກຫຼານ ສາທຸ. ສາທຸ. ທາງບ່າວບອດເອງກໍຕ້ອງຂອບບຸນຂອບຄຸນ ຂອບອົກຂອບໃຈເພິ່ນຫຼາຍໆ ທີ່ໄວ້ວາງໃຈມອບໜ້າທີ່ນີ້ມາໃຫ້ບ່າວບອດເປັນສະພານບຸນໃຫ້. ຈັ່ງໃດກໍຂໍໃຫ້ເພິ່ນຢູ່ດີມີແຮງ ສຸກກາຍສະບາຍໃຈເດີ. ຂໍໃຫ້ລ່ຳລວຍ ລ່ຳລວຍ ສຸຂະພາບແຂງແຮງຕະຫຼອດປີຕະຫຼອດໄປ. ສາທຸ ສາທຸ ສາທຸ. ຮອດເຖິງມືສາວແຕງອ່ອນແລ້ວບາດນີ້. ມີອັນໜຶ່ງທີ່ຂ້ອຍລືມນະ ລືມຊື້ແພຍຸ້ນມາໃຫ້ເຈົ້າເຊັດກະຕົນກະໂຕ. ໂດຍ. ມາຮອດແລ້ວຂ້ອຍຫາບໍ່ເຫັນເລີຍ. ເຈົ້າອັນນັ້ນບໍ່? ເຈົ້າບໍ່ໄດ້ປ່ຽນຊຸດຈັກເທື່ອບໍ່ນີ້? ບໍ່ມີບໍ່? ປ່ຽນ. ຮະ? ປ່ຽນຈາກຕົວນັ້ນແລ້ວມັນນຸ່ງຕົວນີ້. ຫຼືມັນຄືກັນຊື່ໆບໍ່? ມື້ນັ້ນຂ້ອຍຄືວ່າເຫັນຕົວນີ້ ຫາໄດ້ນຸ່ງວານນີ້. ແມ່ນບໍ່? ໂດຍ. ຕຸສິດໃສ່ຖ່າຍວານນີ້ກັບຕົວນີ້. ແມ່ນ ຫານຸ່ງວານນີ້ເດ້. ຮະ? ນຸ່ງວານນີ້. ມື້ນັ້ນຂ້ອຍຖ່າຍຄືນຸ່ງຕົວນີ້. ສອງ ມີແຕ່ສອງຊຸດໜຶ່ງ. ມີສອງຊຸດ. ໂດຍ. ຊຸດບໍ່ຫຼາຍ. ໂດຍ. ສິ່ງສຳຄັນຂ້ອຍຊິບອກເຈົ້າເດີ ສາວແຕງອ່ອນເດີ. ໂດຍ. ຊຸດນັກຮຽນນີ້ ຊຸດຂາວນີ້ ຕ້ອງຊັກ ລູກແກະອອກແລ້ວເອົາໄປຊັກ ຊັ້ນລະສອນໃຫ້ລູກຊັກເອງ ມັນໃຫຍ່ລະ. ໂດຍ. ຊັກໂຕນີ້ລະຕາກໂຕນີ້ໄວ້ລະນຸ່ງໂຕນັ້ນໄປ ມື້ໜຶ່ງໃຫ້ໃສ່ໂຕໜຶ່ງ ຊັກວົນໄປວົນມາຢູ່ ຊັ້ນເພິ່ນກໍບໍ່ໃຫ້ຊື້ສອງແລ້ວ. ໂດຍ. ເດີ. ໂດຍ. ນະ ທີ່ເພິ່ນຊ່ອຍນີ້ ເພິ່ນກໍດ້ວຍຄວາມສົງສານຮັກແພງໃຫ້ເຈົ້າລະ ສາວແຕງອ່ອນເອີຍ. ໂດຍ. ເພິ່ນກໍບໍ່ແມ່ນວ່າຄົນລ່ຳຄົນລວຍອີ່ຫຍັງມາກມາຍດອກ ແຕ່ວ່າເພິ່ນກໍພໍມີພໍກິນຫັ້ນແຫຼະ ຄືຂ້ອຍເວົ້າຫັ້ນແຫຼະ. ເພິ່ນກໍຢາກຊ່ອຍດ້ວຍຄວາມເພິ່ນສົງສານ ດ້ວຍຄວາມເພິ່ນໃຈບຸນ. ໂດຍ. ກໍຫຼາຍຄົນຢູ່ດອກລ່ຳລວຍນະ ແຕ່ວ່າມັນເພື່ອຊິມີຜູ້ໃຈບຸນກັບເຮົາຫັ້ນນະ ສາວແຕງອ່ອນເດີ. ໂດຍ. ດີໃຈນຳ. ດີໃຈໄດ້ເຄື່ອງໃຫ້ລູກລະ. ໄດ້ເຄື່ອງໃຫ້ລູກແລ້ວບັດນີ້ເນາະ. ໂດຍ. ຈົດເຂົ້າໂຮງຮຽນນະ ຜູ້ໜຶ່ງເທົ່າໃດລະ? ຜູ້ໜຶ່ງຮະ? ອັນນີ້ກໍແສນໜຶ່ງປີນີ້. ໃຜພາເວົ້າຊິແພງປານນັ້ນ? ເຂົາແລະຜູ້ເຂົາເຄີຍສົ່ງ ໂຮງຮຽນ ມ.ນະມະນະ. ໂຮງຮຽນນີ້ເຂົາເອົາມາຂຶ້ນເລີຍດຽວນີ້. ໂຮງຮຽນປະຖົມນີ້ 40 50 ນີ້ບໍ່? ແຕ່ກີ້ຫາ ເຂົາລົງທະບຽນນະ 25. ຮະ ກໍຊ່ຳນັ້ນແລ້ວ 40 50 ນີ້ນະ ຂ້ອຍວ່າບໍ່ຮອດດອກແສນ ຄັນ ມ.ນະແມ່ນຢູ່ ຈົດຊື່ເຂົ້າໂຮງຮຽນນະ ຫຼືວ່າເທົ່າໃດຂ້ອຍກໍບໍ່ຈັກຄືກັນ. ແມ່ນ ນີ້ກໍເຂົາປະກາດແລ້ວ. ເຈົ້າຢ່າຕົວະເບິ່ງ ຂ້ອຍຊິເບິ່ງ ຄັນເງິນຂ້ອຍມີຂ້ອຍຊິປັນດອກ ບໍ່ໄດ້ໃຫ້ນ້ອງອ້ອຍໄປຈົດຊື່ເຂົ້າໂຮງຮຽນເດີ. ໂດຍ. ຂ້ອຍກໍຈັກຊິຮອດຫຼືບໍ່ 50 ກໍໄດ້ຫັ້ນເດ້ ບໍ່ຮອດຊ້ຳ ມີ 40. ໂອ້ຍ ຍັງຢູ່ໃບໜຶ່ງນີ້ເດ້ ມີເທົ່ານີ້ໃນຖົງນີ້ ເບິດຈ້ະ ຊື້ເຄື່ອງເບິດລະ. ເກັບໄວ້ເດີ. ໂດຍ. ເພາະວ່າຂອງຢູ່ຂອງກິນເຈົ້ານະມີແລ້ວ. ໂດຍ. ໄຂ່ກໍມີ ປາກະປ໋ອງກໍມີແລ້ວ ໝີ່ມີ ເງິນຈຳນວນນີ້ນະ ຂ້ອຍໃຫ້ ເພື່ອໃຫ້ໄປ ນ້ອງອ້ອຍລົງຈົດຊື່ເຂົ້າໂຮງຮຽນໃຫ້ໄດ້. ຢ່າເຮັດ ຂ້ອຍມາມື້ໜ້າລະ ຖາມນ້ອງອ້ອຍວ່ານ້ອງອ້ອຍບໍ່ໄດ້ໄປໂຮງຮຽນ ບໍ່ໄດ້ເຂົ້ານະ ເພາະວ່າເຄື່ອງຊື້ມາໃຫ້ຄົບແລ້ວ. ໂດຍ. ເດີ. ໂດຍ. ເອົາໃຫ້ເພິ່ນໄປໂຮງຮຽນແລ້ວປີນີ້. ຮະ? ໃຫ້ເພິ່ນໄປໂຮງຮຽນແລ້ວປີນີ້ຫວາ. ໄດ້ເຄື່ອງແລ້ວເດ້. ເອົາ 50 ພັນ ເອົາໄວ້ໃຫ້ ນ້ອງອ້ອຍລົງຈົດຊື່ເຂົ້າໂຮງຮຽນເດີ. ໂດຍ. ຢ່າເຮັດໄດ໋ ຂ້ອຍມາຖາມມື້ໜ້າວ່າບໍ່ມີເງິນຈົດຊື່ເຂົ້າອີກນະ. ຂ້ອຍໃຫ້ໄວ້ແລ້ວກໍໄດ້. ໂດຍ. ຂອງຢູ່ຂອງກິນກໍມີຄົບເບິດລະ. ອັນນີ້ກໍບໍ່ແມ່ນຫຍັງດອກພີ່ນ້ອງເອີຍ ແນະນຳສາວແຕງອ່ອນ ຢາກໃຫ້ລູກລາວໄດ້ຮ່ຳໄດ້ຮຽນ. ຄືສາວແຕງອ່ອນນີ້ອ່ານບໍ່ໄດ້ເປັນເດ້ນີ້. ແມ່ນ. ແມ່ນບໍ່ສາວແຕງອ່ອນ? ໂດຍ ບໍ່ໄດ້ເປັນ. ຫື? ບໍ່ໄດ້ເປັນຈັກຈື່. ບໍ່ໄດ້ເປັນຈັກດີ້ເລີຍ? ໂດຍ. ສະຫຼະອາໃສ່ຕົວຕໍ ອ່ານວ່າແນວໃດ? ບໍ່ເປັນເລີຍ. ຮະ? ບໍ່ເປັນເລີຍ ແຮງງົງເລີຍ. ສະຫຼະອາຕົວຕໍຫັ້ນໃດ? ໂດຍ. ບໍ່ໄດ້ໄປ ເຈົ້າເອົາຫຍັງເບິ່ງຂ້ອຍນະ? ຮະ? ເຈົ້າເອົາຫຍັງເບິ່ງ? ເອົາຕາບໍ່? ໂດຍ. ນັ້ນລະ ສະຫຼະອາຕໍຕາ. ກູບໍ່ໄດ້ຮຽນໜັງສື ບໍ່ໄດ້ລົງ. ແມ່ນບໍ່? ໂດຍ. ບໍ່ໄດ້ລົງເລີຍແຕ່ນ້ອຍ. ຕົວປໍປາ ສະຫຼະອາ ຕົວກໍໄກ່ ອ່ານວ່າແນວໃດ? ແລ້ວ. ແລ້ວເລີຍ? ໂດຍ. ເອົາ ຂຽນຄຳວ່າຕົວປໍປາ ແລ້ວສະຫຼະອາຕາມມາ ແລ້ວຕົວກໍໄກ່ຢູ່ທາງທ້າຍ ທາງຫຼັງໝູ່. ອ່ານບໍ່ເປັນບໍ່? ບໍ່ເປັນ. ເຈົ້າເອົາຫຍັງເວົ້ານຳຂ້ອຍນີ້? ຮະ? ປາກ. ເອີ ປາກເພິ່ນເອີ້ນນະ. ສາວແຕງອ່ອນລາວບໍ່ຈັກດອກພີ່ນ້ອງ ລາວບໍ່ໄດ້ຮຽນ. ນີ້ລະ ເຮົາຈັ່ງຢາກໃຫ້ລູກເພິ່ນຮຽນ ພໍໄດ້ໄປໃສມາໃສກໍໄດ້ ພໍໄດ້ໄປທຳງານແຖວໃກ້ນີ້ກໍໄດ້. ຄືແມ່ນີ້ເຮັດຫຍັງກໍບໍ່ເປັນ ຂຽນຊື່ເປັນຢູ່ເນາະ ຈື່ເອົາເນາະ. ຈື່. ແມ່ນບໍ່? ຈື່ເອົາ. ເອີ ຈື່ໂຕຊື່ ແຕ່ບໍ່ຈັກຮອດສະຫຼະ ພີ່ນ້ອງເອີຍ. ຈັກຊິວ່າແນວໃດແຫຼະ ນີ້ກໍໄດ້. ໂພດເຫຼືອສາວແຕງອ່ອນ ນ້ອງອ້ອຍເພິ່ນນະບໍ່ຢູ່ ເຫັນເຄື່ອງຂອງງາມຊ້ຳເນາະ. ໂດຍ. ດີໃຈແຫຼະພີ່ນ້ອງ ສາວແຕງອ່ອນກໍໄດ້ແລ້ວ. ກິນຫຍັງຊັ້ນບັດນີ້? ບໍ່ໄດ້ຫາ ທອດໄຂ່. ເອີ ດັງໄຟເຮັດກິນເອງ ໜຶ້ງກິນເອງບໍ່ດຽວນີ້? ໂດຍ. ເຮືອນກໍແປນຄັກດຽວນີ້ເນາະ. ໂດຍ. ກວາດບໍ່? ກວາດມື້ເຊົ້ານີ້. ນີ້ແຫຼະມັນຈັ່ງເປັນຕາຢູ່ ສາວແຕງອ່ອນເອີຍ. ເດີ່ນເຮືອນເດີ່ນຊານກໍຕຽມເສຍໄວ້ ຈັກໜ້ອຍເບິດຝົນລະປູກຜັກປູກໝີ່. ໂດຍ. ຮົ້ວກໍມີ ເສຍແຕ່ເຊົ້າບໍ່? ຫື? ເສຍແຕ່ເຊົ້າ ມາເລິກລົງມານອນ ຂຶ້ນມາພັກຜ່ອນ. ຮະ? ເສຍແຕ່ເຊົ້າ ເສຍຫຍ້າ. ພີ່ນ້ອງ ຈັກຊິວ່າແນວໃດລະ. ຄລິບນີ້ກໍຖືວ່າດີໃຈນຳສາວແຕງອ່ອນອີກຄັ້ງໜຶ່ງເນາະ. ໂດຍ. ເອົາ ຢາກໃຫ້ສາວແຕງອ່ອນນີ້ຂອບບຸນຂອບຄຸນທາງແມ່ໃຈດີຢູ່ຝັ່ງໄທ ກັບຫຼານເພິ່ນ ຫຼືວ່າລູກເພິ່ນນີ້. ຂອບໃຈເດີ ແມ່ໃຫຍ່ໃຈດີ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໄປທາງໃດກໍໃຫ້ປອດໄພ ໃຫ້ເບິ່ງລູກເບິ່ງຫຼານ ລູກຫຼານກໍລ້ຽງລູກຜູ້ດຽວ. ສາທຸ. ຊື່ແນວໃດຜູ້ຊື້ເຄື່ອງຮຽນໃຫ້ນີ້? ລືມຊື່ລະ. ເຈົ້າຢ່າລືມແໝ. ພະນິດບໍ? ຮະ? ແມ່ໃຫຍ່ພະນິດບໍ? ມະລິ. ມະລິ. ແມ່ປ້າມະລິເດີ ຈື່ໄວ້ເດີ. ໂດຍ. ຂ້ອຍຊິຖາມອີກມື້ໜ້າເດີ. ໂດຍ. ຄັນລືມບາດນີ້ເພິ່ນບໍ່ຊ່ອຍເດ້ ລືມເພິ່ນຕະຫຼອດເລີຍນະ. ໂດຍ. ແມ່ນພໍດີຮອດເຈົ້າເພິ່ນເອົາມາເກີບນະ. ນ້ອງອ້ອຍກັບເຈົ້າໃຜຕີນໃຫຍ່? ນ້ອງອ້ອຍ. ຕີນໃຫຍ່ກວ່າ? ໂດຍ. ອໍ ພໍດີຢູ່ຊັ້ນເນາະ. ໂດຍ. ເກີບເພິ່ນກໍພໍດີເລີຍ ເກີບເພິ່ນກໍຂາດເລີຍ ເກີບເພິ່ນຂາດເລີຍ ຍັດໃສ່ເກີບແມ່ມື້ນີ້ ບໍ່ໃຫ້ ແມ່ບໍ່ໃຫ້ຖືໄປມື້ນີ້. ວານນີ້ຖືໄປ. ໄດ້ຊຸດເຂົ້າຮຽນເປັນປຶ້ມມິກຊໍຄົບແລ້ວເນາະ. ໂດຍ. ຖົງພາຍ ເກີບ ພີ່ນ້ອງເອີຍ. ເອົາ ຈັ່ງໃດຂອບຄຸນຂອບຄຸນທາງແມ່ປ້າມະລິເດີເນາະ ກັບຫຼານເພິ່ນ ຫຼືວ່າລູກເພິ່ນນີ້ແຫຼະ ເຮົາກໍບໍ່ຈັກ ເພິ່ນໂທມາທາງໂທລະສັບບ່າວບອດເນາະ. ໂດຍ. ຂອບໃຈເພິ່ນທີ່ໄວ້ວາງໃຈໃຫ້ບ່າວບອດເປັນສະພານບຸນອີກຄັ້ງເນາະ. ຂໍໃຫ້ເພິ່ນສຸກກາຍສະບາຍໃຈເດີເນາະ. ນົມນີ້ກໍເກັບໄວ້ກິນສອງລູກເຕົ້າເຈົ້າຫັ້ນລະ. ໂດຍ. ດີໃຈລະບາດນີ້ໄດ້ກິນເນາະ. ເຂົ້າກໍໄດ້ ໄຂ່ໄດ້ຈັກແຕະວານນີ້? ສອງແຕະ. ໄດ້ໄຂ່ສອງແຕະ. ໂດຍ. ປັນໃຫ້ແມ່ແດ່ ຄືນເພິ່ນບໍ່ມີແນວກິນນອນ ປ້າໄຫ້ບໍ່ໄດ້ ຈົນກະທຶກຢູ່ໃຫ້ກິນ. ໄຫ້ ໃຜໄຫ້? ວ່າແມ່ເຖົ້າເອົາໄຂ່ໄປໃຫ້ລາວ ເຮັດກະທຶກຢູ່ໃຫ້ກິນຄືນ ເພິ່ນບໍ່ມີແນວກິນເດ້. ແມ່ເຈົ້ານະບໍ່? ໂດຍ ນອນ. ເຈົ້າອີ່ຕົນລາວ ເຈົ້າລະປັນບໍ່? ໂດຍ ລາວກໍໄປທາງໃດກໍເປັນໂຊດຽວນີ້. ເຂົ້າ ໂອເຄ ສາວແຕງອ່ອນ ຂ້ອຍຊິຈົບຄລິບແລ້ວ ຂ້ອຍກໍຊິໄດ້ກັບກ່ອນ. ໂດຍ. ເມື່ອຍແຮງແລ້ວ ຂ້ອຍຊິເມືອຫາພັກຜ່ອນກ່ອນ ເມື່ອຍແຮງບາດນີ້ ເມື່ອຍທາງຈິດໃຈແດ່ ຫຼາຍອັນຫຼາຍຢ່າງ ສາວແຕງອ່ອນເອີຍ ຂ້ອຍກໍໄດ້. ໂອເຄ ສະບາຍດີ. ສະບາຍດີ. ຈົບຄລິບກ່ອນພີ່ນ້ອງເອີຍ ດີໃຈແລ້ວ ສາວແຕງອ່ອນໄດ້ຊຸດນັກຮຽນລະ. ອ້າວ ໂອເຄ ບາດນີ້.